ສະບາຍດີພີ່ນ້ອງ, ມື້ນີ້ຊິມາສອນຫາເງິນອອນລາຍ ໂດຍຜ່ານເວັບໄຊ, ຊື່ເວັບໄຊວ່າ ແອັບແຊອອນລາຍ ໂດຍເຂົ້າຜ່ານແອັບໂຄມ ນີ້ເດີພີ່ນ້ອງ. ປຶບ ເຂົ້າມາ ໃຫ້ພິມວ່າ http-www.appshareonline.com. ໜ້າຕາແອັບກໍຊິເປັນແບບນີ້ແຫຼະ. ອັນນີ້ຂ້ອຍສະໝັກໄປແລ້ວເນາະ, ມັນກໍເລີຍຂຶ້ນໜ້າຕາແບບນີ້. ອັນນີ້ດຽວຂ້ອຍຊິພາໄປເບິ່ງຕອນທີ່ບໍ່ສະໝັກເນາະ. ຖ້າພີ່ນ້ອງຍັງບໍ່ໄດ້ສະໝັກ ຫຼືວ່າກົດຕິດຕາມຂ້ອຍຢູ່ເນາະ ຫຼືວ່າເບິ່ງວິດີໂອນີ້ຢູ່ ກໍເຮັດຕາມຂ້ອຍເລີຍເດີ. ໜຶ່ງ username ກໍໃສ່ຊື່ເຮົາເນາະ, ເຮົາຊິໃສ່ຊື່ຫຍັງ? ສົມມຸດວ່າຂ້ອຍຊື່ແອງເນາະ, ຂ້ອຍກໍໃສ່ແອງ. ໃຫ້ໃສ່ເປັນພາສາອັງກິດເດີ. ແລ້ວ password ເຮົາຊິເອົາຫຍັງກໍເອົາເນາະ, ຊິໃສ່ແນວທີ່ເຮົາຈຳໄດ້ຫັ້ນແຫຼະເນາະ. ຊິໃສ່ວັນເດືອນປີເກີດບໍ, ຊິໃສ່ອາຍຸເຮົາບໍ ຫຼືຊິໃສ່ຫຍັງ? ກໍເດີ password ເນາະ, ຮອດ password ເນາະ ເມື່ອກີ້ນີ້. ອັນນີ້ກະ repeat password ນີ້ກະແປວ່າໃຫ້ໃສ່ອີກເທື່ອໜຶ່ງອະເນາະ. Repeat ໃຫ້ໃສ່ອີກ, ໃສ່ຄືດຽວກັບໂຕເທິງຫັ້ນແຫຼະເນາະ, ໃສ່ຄືດຽວ. ແລ້ວລົງມາໂຕສຸດທ້າຍນີ້ name ນີ້ເນາະ, ກະຊື່ເຮົາຫັ້ນແຫຼະ, ເຮົາຊິໃສ່ຫຍັງກະໃສ່ເນາະ. ແລ້ວລົງມາຊ່ອງນີ້ກະໃສ່ໄອ້ອີເມວເຮົາແຫຼະເນາະ, ອີເມວເຮົາແນວໃດເຮົາກະໃສ່ແນວນັ້ນແຫຼະເນາະ. ຄັນພີ່ນ້ອງຍັງບໍ່ມີອີເມວກະໄປສະໝັກອີເມວກ່ອນເດີ. ສະໝັກອີເມວແນວໃດ? ສະໝັກອີເມວກໍຄື ສະໝັກອີເມວຄືດຽວກັບສະໝັກເຟສ ສະໝັກລາຍ ສະໝັກຫັ້ນສະໝັກນີ້ຫັ້ນແຫຼະເນາະ. ອີເມວ ໃຊ້ອີເມວຕົວດຽວຫັ້ນແຫຼະ. ຢ້ຳວ່າໃຫ້ມັນເປັນອີເມວເພພາວເດີ. ເພພາວຄືຫຍັງ? ເພພາວຄືບັນຊີອອນລາຍ. ຄັນພີ່ນ້ອງຕິດຕາມວິດີໂອນີ້ຈົບ ດຽວພີ່ນ້ອງກໍຊິຮູ້, ດຽວຂ້ອຍຊິພາໄປເບິ່ງເພພາວເນາະ. ເພພາວຄືບັນຊີອອນລາຍ. ອີເມວນີ້ໃຫ້ໃຊ້ມັນບັນຊີດຽວກັບບັນຊີເພພາວເນາະ. ແລ້ວອູບານີ້ມັນຊິຂຶ້ນວ່າອູບາ. ເຮົາຢູ່ປະເທດຫຍັງ ເຮົາກໍໃສ່ປະເທດນັ້ນເນາະ. ສົມມຸດຢູ່ປະເທດລາວກໍໃສ່ປະເທດລາວ, ປະເທດໄທກໍໃສ່ປະເທດໄທ ຫຼືວ່າຢູ່ປະເທດໃດກໍໃສ່ປະເທດນັ້ນເນາະ. ແລ້ວກັບເບີໂທໂຕສຸດທ້າຍນີ້ ເທວນີ້ນະ TEL ນີ້ນະ ເຮົາກໍໃສ່ເບີຂອງເຮົາຫັ້ນແຫຼະເນາະ. ເບີເຮົາແນວໃດເຮົາກໍໃສ່ໄປແນວນັ້ນເນາະ. ແລ້ວໂຕສະແປມນີ້ ມັນຂຽນວ່າສະແປມນີ້ ເຮົາກໍໃສ່ໂຕໜັງສືສີແດງໆທີ່ມັນເດ້ງຂຶ້ນມາຫັ້ນແຫຼະ. ໂຕໜັງສືສີແດງທີ່ມັນຢູ່ທາງເທິງ ຫຼືວ່າໂຕສີເຫຼືອງ ຫຼືວ່າໂຕສີຂຽວ ມັນຊິມີຫຼາຍແບບເນາະ. ແລ້ວເຮົາກໍກົດລົງຊື່ເຂົ້າໃຊ້ນີ້ເລີຍເນາະ. ກົດເຂົ້າໄປ ລົງຊື່ເຂົ້າໄປ. ອັນນີ້ຍັງບໍ່ໄດ້ສະໝັກເນາະ ມັນກໍຍັງບໍ່ໃຫ້ຜ່ານ. ຖ້າພີ່ນ້ອງໃສ່ແລ້ວເນາະ ມັນຊິມາອີກໜ້າໜຶ່ງ ຊຶ່ງມັນກໍຊິມາໜ້ານີ້ເນາະ. ກໍຍັງບໍ່ໄດ້ໃສ່ເລີຍ. ດຽວມັນຊິມາໜ້ານີ້ເດີພີ່ນ້ອງ ແປັບໜຶ່ງ. ມັນກໍຊິມາໜ້ານີ້ແຫຼະເນາະ. Username ກໍໃສ່ຊື່ເຮົາຄືເກົ່າຫັ້ນແຫຼະ ທີ່ເຮົາສະໝັກໄປເມື່ອກີ້ນີ້ແຫຼະ ຊ່ອງທາງເທິງຫັ້ນນະ username ໂຕນີ້ນະ. ແລ້ວໂຕທີສອງນີ້ເຮົາກໍໃສ່ password password ທີ່ເຮົາອັນນັ້ນນະ ເຮົາສະໝັກໄປເມື່ອກີ້ນີ້ນະ. ແລ້ວໂຕສະແປມນີ້ກະ ເຮົາກໍໃສ່ໄປຕາມທີ່ມັນເດ້ງຂຶ້ນມານີ້ແຫຼະ. ສະແປມນີ້ກໍໄດ້. ແລ້ວເຮົາກໍຊິງເລີຍທີນີ້ ຊິງ ຊິກອິນ ໄຊອິນນັ້ນແຫຼະ. ກໍຊິເຂົ້າມາໜ້ານີ້ເນາະ. ເຂົ້າມາໜ້ານີ້ ແລ້ວກະພີ່ນ້ອງກໍກົດເຂົ້າມາ ກົດເຂົ້າມາທາງນີ້ເນາະ ນະພີ່ນ້ອງ. ດຽວໃຫ້ພີ່ນ້ອງເບິ່ງໃໝ່ ບາງເທື່ອເບິ່ງບໍ່ທັນ. ເຂົ້າມາ sign in ເຂົ້າມາແລ້ວກະຊິມາໜ້ານີ້ແມ່ນບໍ່? ເຂົ້າມາໜ້ານີ້ ເຮົາກະກົດຫວ່າງສາມຂີດນີ້ແຫຼະ ມັນກະຊິເຂົ້າມາໜ້ານີ້. ເຂົ້າມາໜ້ານີ້ ກໍກົດໄປທີ່ໂຄສະນາເນາະ. ອັນນີ້ຂ້ອຍກົດໄປເບິດແລ້ວ ອັນນີ້ມັນຄົບ 10 ໂຄສະນາແລ້ວ ມັນກໍເລີຍບໍ່ເດ້ງຂຶ້ນໃຫ້ເບິ່ງຫັ້ນນະ. ກົດໃຕ້ໂຄສະນາແຫຼະ ມັນຊິມີຂຽນວ່າຄລິກຢູ່. ເຮົາຊິເຂົ້າມາເບິ່ງອັບເກດບັນຊີ ຫຼືວ່າປ່ຽນແປງບັນຊີ ເຮົາກໍກົດເຂົ້າປ່ຽນແປງບັນຊີຫັ້ນແຫຼະເນາະ. ອັບເກດບັນຊີ ໂອນຂັ້ນຕ່ຳມັນໃຫ້ໂອນທີ່ ອັນນີ້ຫາ 20 ໂດລາເດີ້. ໂອນຂັ້ນຕ່ຳໃຫ້ໂອນ ເຮົາຊິປ່ຽນບັນຊີໃໝ່ ເຮົາກໍກົດເຂົ້າໄປທີ່ຂໍ້ມູນສ່ວນຕົວນີ້ແຫຼະເນາະ. ຊິເຂົ້າມາໜ້ານີ້ເນາະ ອັນນີ້ເຂົ້າໄປທີ່ຂໍ້ມູນສ່ວນຕົວ. ເຮົາຊິຝາກເງິນນະ ບໍ່ຈຳເປັນເຮົາຊິຝາກເນາະ. ຖ້າເຮົາຊິຖອນກໍກົດຫວ່າງຖອນໃນຂໍ້ຄວາມ ກົດນີ້ເນາະ. ຄັນເຮົາຊິຖອນ ມັນຊິບອກວ່າຖອນຂັ້ນຕ່ຳ 20 ໂດລາເນາະ. ມັນຊິມີຄ່າຮັບບໍລິການຂອງມັນ 3.5%. ຕອນນີ້ຂ້ອຍມີຢູ່ 2.80 ກໍຫາຊິເຮັດນີ້ເນາະ. ໄປເບິ່ງເຂົາມາ ເບິ່ງວິດີໂອເຂົາມານີ້ກໍຄືດຽວຫັ້ນແຫຼະ ເຂົາຖອນໄດ້ແລ້ວ. ແຕ່ວ່າຄົນທີ່ເຂົາຫຼິ້ນກ່ອນນະ ເຂົາຫຼິ້ນຫຼາຍແລ້ວເຂົາຖອນໄດ້. ໃຫ້ເອົາເປັນວ່າວິທີສະໝັກກະເບິດເທົ່ານີ້. ພາໄປເບິ່ງບັນຊີ PayPal ບັນຊີ PayPal ຄືໂຕໃດ? ບັນຊີ PayPal ກໍຄືໂຕນີ້ແຫຼະເນາະ ໂຕທີ່ຂ້ອຍລາກໄປລາກມານີ້ແຫຼະ ລາກໃຫ້ພີ່ນ້ອງເບິ່ງນີ້. ນີ້ແຫຼະ ບັນຊີ PayPal ໂຕນີ້ ກົດເຂົ້າໄປເລີຍ. ອັນນີ້ຂ້ອຍສະໝັກໄປແລ້ວເນາະ ດຽວຂ້ອຍຊິອອກແລ້ວມາສະໝັກໃໝ່ເດີ້. ອັນນີ້ໃສ່ອີເມວເນາະ ໃສ່ອີເມວ ແລ້ວກໍໃສ່ລະຫັດຜ່ານ. ໃສ່ໄປແລ້ວ ມັນຊິເຂົ້າມາອີກໜ້າໜຶ່ງ. ນີ້ແຫຼະເນາະ ວິທີສະໝັກຫັ້ນນະ ມັນກະຊິເລີ່ມແຕ່ພີ້ເລີຍ. ມັນໃຫ້ໃສ່ປະເທດ ຫຼືວ່າສັນຊາດເນາະ ເຮົາກໍໃສ່ໄປ ເຮົາຢູ່ໃສເຮົາກໍໃສ່ຫັ້ນ. ຊ່ອງທີສອງນີ້ກໍຊື່ ຊ່ອງທີສາມນີ້ກໍນາມສະກຸນ ຊ່ອງທີສີ່ອີເມວ. ບາງເທື່ອຂອງພີ່ນ້ອງອະ ມັນຊິເປັນພາສາອັງກິດ ບາງເທື່ອ ຫຼືວ່າຊິເປັນ ເຮົາກໍຕັ້ງຄ່າເອົາ. ຊ່ອງທີສີ່ນີ້ກໍເປັນອີເມວ ອີເມວທີ່ຂ້ອຍບອກຫັ້ນແຫຼະເນາະ ໃຫ້ມັນຕັ້ງຄ່າໃຫ້ມັນຄືດຽວກັບໂຕທີ່ຂ້ອຍບອກຫັ້ນແຫຼະ ໃຫ້ມັນຄືດຽວ. ຊ່ອງທີຫ້ານີ້ກໍລະຫັດຜ່ານ ຊ່ອງທີຫົກວ່າເດືອນປີເກີດເນາະ ຊ່ອງທີເຈັດນີ້ປະເພດເອກະສານ ເຮົາຊິໃສ່ເລກບັດປະຊາຊົນ ຫຼືວ່າແມ່ນຫຍັງກໍໄດ້. ໝາຍເລກ ID ນີ້ ດຽວ ຄັນບໍ່ມີຫາບໍ່ໃສ່ກໍໄດ້ເນາະ. ບ້ານເລກທີ່ ຊື່ຖະໜົນ ຄັນມີກໍໃສ່ ຄັນບໍ່ມີກໍຈຳເປັນແນ່ໂຕນີ້ ຕ້ອງໄດ້ໃສ່ໂຕນີ້. ທີ່ຢູ່ ຫຼືວ່າແຂວງ ຫຼືວ່າອີ່ຫຍັງ ເຮົາກໍໃສ່ໄປ. ເຂດ ຫຼືອຳເພີ ຫຼືວ່າເຂດແຂວງນັ້ນແຫຼະເນາະ ຫຼືວ່າອັນເມືອງນັ້ນແຫຼະ. ແລ້ວກໍຊ່ອງທີແປດ ທີເກົ້ານີ້ກໍແຂວງ ໃສ່ແຂວງ ຫຼືວ່າຈັງຫວັດນັ້ນແຫຼະເນາະ ທາງພີ້ກໍເອີ້ນຈັງຫວັດເນາະ. ແລ້ວຊ່ອງທີຫ້າ ເອີ ເວີຍ ຂໍໂທດ ຂໍໂທດ ຊ່ອງທີເກົ້ານີ້ກະລະຫັດໄປສະນີເນາະ, ຄັນມີກະໃສ່ເນາະ. ຈຳເປັນເດ້ໂຕນີ້ ບໍ່ໃສ່ບໍ່ຜ່ານ. ເອົາໃຫ້ລະຫັດອີ່ຫຍັງກະໄດ້ນະ, ລະຫັດໄປສະນີ ໄປສະນີຫຍັງກະໄດ້. ແລ້ວຊ່ອງທີ 10 ນີ້ 10 ຫຼືວ່າ 11 ນີ້ ເບີໂທລະສັບເຮົາສຳຄັນເນາະ. ເຮົາຢູ່ລາວເຮົາກະໃສ່ລາວ, ເຮົາໃສ່ໄທກະໃສ່ໄທ. ແລ້ວຊ່ອງສຸດທ້າຍນີ້ໃຫ້ໃສ່ເຄື່ອງໝາຍຕິກແບບນີ້, ຕິກຖືກແບບນີ້. ແລ້ວກະ ອັງກີນີ້ເອົາໄປເລີຍ, ອັງກີ ແລ້ວເຮົາກົດປຸ່ມສີນ້ຳເງິນດ້ານລ່າງນີ້ແຫຼະ, account ນີ້ແຫຼະເນາະ, ກົດ account ໄປເລີຍ. account ແລ້ວມັນກໍຈະໄປອີກໜ້າໜຶ່ງຫັ້ນແຫຼະ ທີ່ຂ້ອຍບອກວ່ານັ້ນແຫຼະ, ມັນຊິຂຶ້ນມາໜ້ານີ້ແຫຼະເນາະ. ເຮົາກໍໃສ່ທີ່ເຮົາສະໝັກໄປເມື່ອກີ້ນີ້ແຫຼະ ແລ້ວກໍ password ແລ້ວເຮົາກໍ login ເຂົ້າໄປເນາະ. login ເຂົ້າໄປ ແລ້ວກໍມັນຊິໄປຕວດສອບມັນ ຖ້າມີເງິນເຂົ້າ ຫຼືວ່າມີຫຍັງ ເຮົາຊິໂອນຫຍັງເຂົ້າ ມັນກໍມີລາຍລະອຽດຢູ່ຫັ້ນແຫຼະ ໃຫ້ພີ່ນ້ອງໄປສຶກສາເອົາເນາະ. ອັນ ຄລິບວິດີໂອນີ້ກໍຂໍຈົບສ່ຳນີ້ລະ. ຝາກຕິດຕາມ, ຝາກກົດໄລ ກົດແຊ, ກົດກະດິ່ງເພື່ອຮັບຊົມວິດີໂອ. ຂ້ອຍຊິເອົາຄລິບໃໝ່ໆມາລົງ ແລ້ວກະໃຫ້ພີ່ນ້ອງສຶກສາເນາະ. ຖືກໃຈແນວໃດກະກົດຂໍ ຖ້າມີບັນຫາ ຫຼືວ່າບໍ່ເຂົ້າໃຈຫຍັງກະຄອມເມັນໃຕ້ຄລິບເລີຍເດີ. ເອົາເປັນວ່າຂໍຂອບໃຈ, ຈົບພຽງສ່ຳນີ້.